ບາຍດີເດີທຸກຄົນ ສະບາຍດີຕອນແລງວັນອາທິດເນາະທຸກຄົນ. ຕອນນີ້ 6 ໂມງປາຍ 21 ເດີທຸກຄົນ ຈາກນະຄອນຫຼວງວຽງຈັນເນາະທຸກຄົນ. ມື້ນີ້ກຳລັງຈະໄປພາກຊັນເນາະທຸກຄົນ ດຽວຊິໄປຊອກຫາເຄື່ອງສຳອາງເພື່ອຈະປ່ຽນລຸກຕົວເອງເນາະທຸກຄົນ. ອັນນີ້ໃຫ້ທຸກຄົນເບິ່ງທາງໄປ ຟ້າຄຶ້ມໆເນາະ. ມື້ນີ້ບຸນບັ້ງໄຟວັງວຽງເນາະທຸກຄົນ ແລ້ວກະບຸນເຫັນມີຫຼາຍບ່ອນເດ້ ບັ້ງໄຟເນາະ. ມື້ນີ້ຝົນກະຕົກ ເລີ່ມຈະເຂົ້າລະດູຝົນແລ້ວເນາະ ຖ້າບຸນບັ້ງໄຟມາ. ອາກາດເປັນຕານອນຄັກຂະໜາດ ເບິ່ງບັນຍາກາດເນາະທຸກຄົນ ຄຶ້ມໆໄປເລີຍ. ຕາເວັນກະກຳລັງຈະຕົກດິນແລ້ວເນາະທຸກຄົນ ກຳລັງຈະມືດແລ້ວ ແລະທ້ອງຟ້າມັນກໍຄຶ້ມແລ້ວ. ຕອນນີ້ມີຝົນຕົກໜ້ອຍໜຶ່ງເນາະທຸກຄົນ ຫຼັງຈາກທີ່ວ່າບໍ່ໄດ້ຍ້ອມຜົມດົນເນາະທຸກຄົນ. ມື້ນີ້ແບບຢາກປ່ຽນລຸກ ແຕ່ວ່າເຮົາຈະລອງຍ້ອມຕົວເອງ ລອງຍ້ອມຕົວເອງ ລອງຍ້ອມດ້ວຍຕົວເອງເນາະທຸກຄົນ ເພາະວ່າ ໂອ້ ມືດເລີຍ ເພາະວ່າເຫັນແຫ້ວເນາະ ແຫ້ວ VVK ລອງຍ້ອມເອງເບິ່ງ ມັນກະໂອເຄຢູ່ ກະໄດ້ຢູ່ນະທຸກຄົນ. ຖ້າໄປຍ້ອມຕາມຮ້ານ ມັນລາຄາມັນກະຈະແພງເນາະ ແລ້ວກະຊິລອງແບບຍ້ອມເອງເບິ່ງ ລອງແບບເທື່ອໜຶ່ງ ມັນຊິເປັນຈັ່ງໃດເນາະທຸກຄົນ. ດຽວຊິໄປແວະພາກຊັນ ໄປຊອກອັນຍ້ອມຜົມກ່ອນເນາະ ແຕ່ວ່າມັນຕ້ອງກັດຜົມກົບກ່ອນ. ໄປ ໄປເຈີກັນຢູ່ພາກຊັນເນາະທຸກຄົນ. ຍັງບໍ່ເຫັນໜ້າກົບຊ້ຳປານ ມັນມືດເນາະ ໃຫ້ເບິ່ງດູ ໂອ້ ບໍ່ເຫັນເລີຍ. ອັນນີ້ເນາະ ໂຊໜ້າໂຊຕາ ດຽວເຈີກັນຢູ່ພາກຊັນທຸກຄົນ. ດຽວຂັບລົດກ່ອນເນາະ. ຮອດພາກຊັນແລ້ວເນາະທຸກຄົນເນາະ ໃຊ້ເວລາບໍ່ດົນ ປະມານ 10 ປາຍນາທີເນາະ ຈາກບ້ານກົບມາເນາະ. ເບິ່ງດູ ເຂົ້າໄປໝ່ອງຊັ້ນ 3 ບໍ່ວະ ທີ່ວ່າຊື້ເຄື່ອງສຳອາງເນາະ. ຈອດນອກວ່າຊັ້ນ. ຝົນມັນກະຕົກຍິບໆເນາະທຸກຄົນ ແຕ່ມັນກະໄດ້ຢູ່ນະ. ດີແຕ່ຝົນຕົກແດ່ເດນີ້ ອາກາດມັນກໍຈະແບບເຢັນຂຶ້ນມາໜ້ອຍໜຶ່ງ. ແຕ່ມຸມນີ້ນີ້ງາມເນາະທຸກຄົນເນາະ. ຫ້າງຢູ່ລາວກະດັງໆກະຄືພາກຊັນ ແລ້ວກະວຽງຈັນເຊັນເຕີເນາະທຸກຄົນ. ຈອດນີ້ຊະ. ມາເບິ່ງວ່າງົບຊິໝົດເທົ່າໃດນະທຸກຄົນ ຍ້ອມຜົມເອງ ຫຼືວ່າຍ້ອມຢູ່ຮ້ານຫັ້ນ ຕອນນີ້ປະມານ 1.5 ລ້ານ ຫຼືວ່າ 1.8 ລ້ານນີ້ແຫຼະ. ມາເບິ່ງມື້ນີ້ວ່າຊິເບິດເທົ່າໃດເນາະ ແລະສີມັນຊິອອກມາດີສ່ຳໃດເນາະ. ດຽວລອງເບິ່ງ. ນີ້ຫ້າງຢູ່ລາວເນາະ ມັນກໍຈະແບບມີຮ້ານວ່າງແດ່ເນາະທຸກຄົນ ມັນກໍບໍ່ໄດ້ເຕັມທຸກບູດເລີຍ. ມັນກໍຂຶ້ນໄປເທິງເນາະ ແຕ່ບາງຮ້ານກໍປິດເນາະ ບາງຮ້ານກໍວ່າງ ແຕ່ມັນກໍບໍ່ເຕັມຄືຢູ່ໄທນະ ຢູ່ໄທແບບເຕັມທຸກລັອກເລີຍ. ຕອນນີ້ 6 ໂມງເຄິ່ງເນາະທຸກຄົນ. ເອົ້າ ໄດ້ຍ່າງຂຶ້ນວະນີ້. ອໍ ອໍໂຕ້. ເບິ່ງຕາມຣີວິວຢູ່ຕິກຕັອກເນາະທຸກຄົນ ແລ້ວກະຊິລອງເບິ່ງວ່າມັນຊິເປັນຈັ່ງໃດ ມັນຊິໂອເຄບໍ່. ມັນຕ້ອງຟອກກ່ອນເນາະທຸກຄົນ ມັນຕ້ອງຟອກສີກ່ອນ. ເອົາ ຈະເວົ້າດັງໆແດ່ເນາະ ສຽງເພງແດ່. ມັນຕ້ອງຟອກສີແລ້ວຈຶ່ງລົງສີເນາະ. ຖ້າວ່າມີສີເທົາ ກົບຊິເອົາສີເທົາເດີທຸກຄົນ. ຖາມເບິ່ງກັນວ່າມັນຊິອອກມາເປັນຈັ່ງໃດ. ຮ້ານແບບຊື້ເຄື່ອງສຳອາງ ຮ້ານດັງໆ ກໍຈະແມ່ນສ່ວນຫຼາຍຮ້ານນີ້ເນາະທຸກຄົນ ຢູ່ພາກຊັນ. ໄວລຸ້ນມັກມາເນາະ ຮ້ານມ່ວນໃຈ. ແລ້ວເຮົາຊິມາຊອກສີຜົມເບິ່ງ ຊິມີຫຼືບໍ່. ແຕ່ແຫ້ວກໍມາຊື້ຢູ່ນີ້ແຫຼະ ກົບກໍຕາມມາຊື້ແບບແຫ້ວເນາະທຸກຄົນ. ໄວລຸ້ນກໍມາຊື້ເຕັມເລີຍເນາະທຸກຄົນ. ຕົວນີ້ມັນສີຟອກເນາະທຸກຄົນ ແບບແຫ້ວ 131,000. ນີ້ໜ້າຈະເປັນລົງສີບໍ່ວະ? ດຽວຕ້ອງລອງຊອກເບິ່ງກ່ອນ. ຕົວນີ້ປະມານ 5 ດອນເນາະທຸກຄົນ ຕົວນີ້ປະມານ 6 ດອນກວ່າ. ຕ້ອງເອົາສອງຕົວນີ້. ພໍດີ 10 ປາຍດອນແລ້ວນະທຸກຄົນ 11 ດອນກວ່າ. ໄດ້ມາແລ້ວເນາະທຸກຄົນ ອັນຟອກອັນໜຶ່ງກັບສີບົວອັນໜຶ່ງ. ຕອນແລກຊິເອົາສີເທົາເນາະ ບໍ່ມີສີເທົາກໍເລີຍເອົາສີບົວລອງເບິ່ງ ແລ້ວກະຄຣີມນວດອັນໜຶ່ງ ລວມທັງໝົດ 14 ດອນທຸກຄົນ. ຄັນເປັນບາດເນາະ 460 ບາດ. ມາເບິ່ງກັນວ່າມັນຊິເປັນຈັ່ງໃດນະທຸກຄົນ ຊິອອກມາເປັນຈັ່ງໃດ ໄປລຸ້ນກັນເບິ່ງ. ບັດນີ້ກໍຊິອອກໄປຍ້ອມຜົມຢູ່ອັນນັ້ນເນາະທຸກຄົນເນາະ ຢູ່ສະຕູເອເທ່ ໃຫ້ແບັງເປັນຄົນຍ້ອມໃຫ້ ໃຫ້ແບັງຍ້ອມໃຫ້ ຊິເປັນຈັ່ງໃດ. ຢາກເຫັນສີຜົມຕົວເອງແລ້ວເນາະ. ຄັນຖ້າບໍ່ໄດ້ກໍຟອກກ່ອນ ຟອກແລ້ວກໍ ເພາະວ່າຄຣີມອັນຢາສະສີມ່ວງຫັ້ນນະ ກໍມັນຍັງມີຢູ່ຫັ້ນນະ ກໍເລີຍເຮົາຟອກແລ້ວເຮົາໄປສະຄຣີມມ່ວງ ສີມ່ວງໃສ່ ມັນກໍຈະເປັນແບບ ອອກແບບເທົາແຫຼະ ມັນກໍຍັງໂອເຄນະ. ເອົາ ມາລຸ້ນກັນເບິ່ງເນາະທຸກຄົນ ມາລຸ້ນກັນເບິ່ງແຫຼະ ມາລຸ້ນນຳກັນເບິ່ງທຸກຄົນ ມັນຊິເປັນຈັ່ງໃດ work or not ແຕ່ຮູ້ສຶກວ່າປະຢັດດີ. ມາ ດຽວຂັບລົດກ່ອນເນາະທຸກຄົນ ໄປຫາແບັງກັບຕາເຈກ່ອນ. ເບິ່ງຝົນຕົກເນາະທຸກຄົນ ຍິບໆຊະ. ແຕ່ວ່າມຸມນີ້ນີ້ງາມດີເນາະທຸກຄົນ ຕອນຄ່ຳນະ ມຸມມາຈາກພາກຊັ້ນເນາະ. ນີ້ ເອົ້າ ເຂົາເຈົ້າມີບູດຫຍັງເດ້ ເຂົາເຈົ້າມີບູດອາຫານເນາະທຸກຄົນ. ແລະໂຕຕຶກສູງໆນັ້ນກໍຄືວຽງຈັນໄລຟ໌ເຊັນເຕີເນາະທຸກຄົນ ຫາກັບເປີດເນາະ. ແລະທາງເທິງໜ້າຈະເປັນບໍລິສັດໄຟຟ້າລາວເນາະທຸກຄົນ ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ EDLT ຕົວນັ້ນເນາະ ຕຶກວຽງຈັນໄລຟ໌ເຊັນເຕີ. ຂີ່ລົດມາເນາະທຸກຄົນ ກາຍໂຮງກາຍະສິນເຂົ້າມາໜ້ອຍໜຶ່ງ ມັນຮູ້ສຶກວ່າໄຟດັບເລີຍນີ້. ຝົນຕົກເທື່ອໃດເນາະ ມັນມັກເປັນນະທຸກຄົນ ໄຟດັບ ຫຼືວ່າເກີດອຸບັດຕິເຫດຕຳເສົາໄຟຟ້າບໍ່ວະ. ແຕ່ວ່າໄຟດັບເນາະແຖວນີ້ເນາະທຸກຄົນເດ້ ມືດຕື້ໆເລີຍ. ເຫດການທີ່ເກີດຂຶ້ນປະຈຳເວລາທີ່ວ່າຝົນຕົກເນາະ ຝົນຕົກຟ້າຮ້ອງເທື່ອໃດ ມັນຈະມັກໄຟດັບ. ອ້າວ ປ້ຳນ້ຳມັນນີ້ຄືວ່າຫຍັງວະ ຄືບໍ່ເປັນຫຍັງວະ ແມ່ນສັດຕູກໍດັບບໍ່ຈັກນີ້. ໄປຖາມແບັງກັບຕາເຈກ່ອນເນາະ ໄຟດັບອີ່ຫຼີ ມືດໄປເລີຍ. ປົກກະຕິເສັ້ນນີ້ກະຈະບໍ່ມືດປານນີ້ເນາະທຸກຄົນ ມັນກະມີໄຟແດ່ນະ. ອັນນີ້ໄຟດັບແຮງມືດໄປເລີຍເນາະ. ມາຮອດສະຕູແລ້ວເນາະທຸກຄົນ ບໍ່ເຫັນຜູ້ໃດຢູ່ເລີຍ. ຕາເຈ ຕາ ແລ້ວວະ ບໍ່ມີຜູ້ໃດຢູ່ ຄອມມັນກໍເປີດຢູ່ເດ້ແຫຼະ. ຄືຊິແມ່ນອອກໄປນອກເນາະ ນີ້ ຄອມມັນກໍເປີດຢູ່. ອັນນີ້ໜ້າຈະເຮັດ backing track ກຽມໄປໂຊເນາະ. ຕາ ແອໃໝ່ເດ້ນີ້ທຸກຄົນ. ນີ້ ໃນທີ່ສຸດມີແອແລ້ວບັດນີ້. ແອໃໝ່ ຈັກແອຫຍັງ. ບໍ່ຮ້ອນແລ້ວເນາະບັດນີ້. ອ້າວ ຈະເອົາລົດເຂົ້າບໍ່? ເອົາລົດເຂົ້າບໍ່? ມາກຽມຍ້ອມຜົມເລີຍເດ້ນີ້. ຍ້ອມເດີນີ້ເດ້. ເອີ ສີບົວ ຮະ ມານີ້ແຫຼະ. ວ່າເຈົ້າຍັງມາຢູ່ ເດ້ ເອົາຂອງຝາກມາຝາກ ເດ້ ເດ້ ບໍ່ ເອົາເສົາກ້ວຍຊື່ໆ. ເປັນ ບູ ແຊບເດ້ນີ້. ສູດແຊບ ສູດແຊບ. ໂອ້ ຈະມາຫຍັງເສົາກ້ວຍ? ເອົ້າ ມັນບໍ່ມັກລະ. ຮະ? ໂອ້ ມີສູດໃໝ່ອີກແລ້ວ. ສູດຫຍັງ? ເອີ ມາກິນບໍ່? ໝາກນັດແຊບເດ້. ລົດລົງ ຍ້ອມຜົມກ່ອນ ຍ້ອມຜົມກ່ອນ ມາ ຍ້ອມຜົມກ່ອນ ມັນຈະງ່ຽງເນາະ ຕັ້ງກ້ອງ. ອັນນີ້ແມ່ນຕົວຟອກຜົມກ່ອນ ຟອກ ແລ້ວກໍຈຶ່ງສີບົວໃສ່. ເອົາ ແຂ້ວກໍຍ້ອມເດ້ ອ້າຍກໍເຮັດຕາມ. ໃນກ່ອງໜຶ່ງມີຫຍັງແດ່? ອັນນີ້ໜ້າຈະເປັນຖົງມືເນາະ ມັນກ້ອງອາດຈະງ່ຽງເນາະທຸກຄົນ ເວົ້າ ມັນໄດ້ສ່ຳນີ້ເນາະ ນີ້ເນາະທຸກຄົນ. ມັນຈະມືດແດ່ໜ້ອຍໜຶ່ງ ຈະມີຕົວນີ້ ຈັກແມ່ນຫຍັງ ອັນນີ້ປະສົມກັນ ມັນບໍ່ມີອັນນັ້ນໃຫ້ເດ້ນີ້ ບໍ່ມີອັນຄວັດ ອັນອີ່ຫຍັງເລີຍ. ລອງເຮັດເອງເບິ່ງ. ແຕ່ຕ້ອງຟອກກ່ອນເນາະ ຟອກໜ້າຈະຟອກສອງເທື່ອ ຟອກໃຫ້ຜົມມັນເປັນແບບສີທອງກ່ອນ ສີທອງແລ້ວຕໍ່ໄປໃຫ້ມັນເປັນສີແບບສີເຫຼືອງເລີຍເນາະ. ຄຣີມນວນ ຟອກແລ້ວກໍຈຶ່ງໃສ່ນີ້. ໄປຊອກເສື້ອເກົ່າໃຫ້ໃສ່ໜ້ອຍຕິ ເສື້ອທີ່ບໍ່ໃສ່ນະ. ເພາະມັນບໍ່ມີກ່ອງໃຫ້ເດ້ນີ້ ເສື້ອຕ້ອງຕັດຕຸກໃສ່ເດ້ ຕັດຕຸກແລ້ວກໍຖອກໃສ່ ແລ້ວອຸປະກອນມັນ ໃຫ້ບໍ່ໄດ້ 300,000 ປາຍ ໄປຍ້ອມເບິດລ້ານປາຍເດ້ 300,000 ປາຍ ຄຣີມນວດນຳເດ້. ສະເພາະອັນນີ້ ເອົ້າ ຍ້ອມແລ້ວມັນຕ້ອງໄປລ້າງອອກເດ້ ແລ້ວກໍໃສ່ຄຣີມນວດ ແລ້ວຈຶ່ງມາຍ້ອມອີກ ປະມານສາມເທື່ອນີ້ແຫຼະທຸກຄົນ. ມື້ນີ້ໜ້າຈະສາມເທື່ອ. ກຽມອຸປະກອນກ່ອນ ສີຫຍັງນີ້ ຕັດຕຸກກ່ອນ ສີບົວ ສີບົວ. ລອງເບິ່ງ ຢາກຍ້ອມເປັນໄຮໄລ. ລອງເບິ່ງ ຖ້າມັນໂອເຄແລ້ວຈຶ່ງຍ້ອມຕາມອ້າຍອີ່ຫຼີ ເພາະຕາເຈ້ຈະໄປໂຊອາເມລິກາເນາະ ມັນຕ້ອງຍ້ອມ ມັນຈຶ່ງເທ່ນະ. ບໍ່ໄດ້ ບໍ່ໄດ້ບໍ່ ຮະ ໄດ້ ລວກ ລວກ. ໂອ້ຍ ບໍ່ໝັ້ນໃຈເນາະ ແຫ້ວກໍຍ້ອມແລ້ວເດ້. ດຽວກຽມອຸປະກອນກ່ອນເນາະທຸກຄົນ ໜ້າຈະຕັດຕຸກນີ້ແຫຼະ ແລ້ວກໍໃສ່ຕຸກ ໄປຊອກອີ່ຫຍັງມາ ມີໄມ້ຖູແຂ້ວເກົ່າບໍ່? ເສຍອຸປະກອນກູ. ຫວີມີຢູ່ ໂອເຄ ຫວີຜູ້ໃດນີ້ ໄດ້ຢູ່ນີ້. ເອົາໃສ່ເດ້ ມັນຕ້ອງຍ້ອມໄປຊິ DIY ເອົາເນາະທຸກຄົນເນາະ. ເດ້ ອັນນີ້ໄປຊອກໄມ້ຖູແຂ້ວແວ່ງເກົ່າມາ. ອ້າວ ອັນນີ້ມັນຕ້ອງໃສ່ເລີຍບໍ່ວະ? ໃສ່ເລີຍຊິບໍ່? ບໍ່ໄດ້ຮູ້ເລີຍເດ້ນີ້ ມັນມາກັນໃສ່ເລີຍ ເນາະ. ເອົາ ຕັດຖົງເນາະ ຊິຊຸບອັນນີ້ໃສ່ ຕັດຖົງແລ້ວກໍໃຫ້ເບິ່ງ ແບ່ງເບິ່ງວິທີຍ້ອມເດ້ ຕິດຂອບ ລອດບໍ່ວະ? ມາ ແປງຮ່າງແລ້ວເນາະທຸກຄົນເນາະ. ດຽວໃສ່ຊຸດຖັງຂີ້ເຫຍື້ອຮຽບຮ້ອຍ ອັນນີ້ກຽມຍ້ອມເລີຍເດ້. ຕົວນີ້ມັນແມ່ນບໍ່ວະ? ດຽວເບິ່ງຢູທູບເບິ່ງ. ເອົາ ມັນບໍ່ໄດ້ມານຳກັນຊະບໍ? ບໍ່ຈື່ເວີຍ. ເອົາ ວິທີໃສ່ໂຄນລົງເສັ້ນຜົມແລ້ວນວດ ຫຼັງສະຜົມ. ອໍ ຫຼັງສະແລ້ວ. ອັນນີ້ ຕົວນີ້ແມ່ນຟອກກ່ອນ. ຈະຄົນເອົານີ້ ຄົນອີກເບິ່ງ. ອ່ະ ມາເລີຍແບັງ ຮ້ອນເດ້ນີ້. ມາ ມັນຊິເປັນຈັ່ງໃດວະ? ໂຕຕ້ອງເລັມອັນພວກຂ້າງໆນີ້ກ່ອນ ແລ້ວໃຫ້ຂ້າງຕ່ຳໄປຫຼາຍ. ມັນບໍ່ຂິວເດ້ກໍ ຂິວ ໂຕຄົນດີໆ. ອໍ ໃສ່ເລີຍ. ອັນນີ້ວິທີຟອກເນາະທຸກຄົນ ມາເບິ່ງໄປນຳກັນ. ລອງເຮັດຄັ້ງແລກ ແບັງກໍບໍ່ເຄີຍລອງຈັກເທື່ອ ວ່າຊິໄປຫາແຫ້ວແລ້ວ ແຕ່ວ່າໂອເຄ ໃຫ້ແບັງເຮັດເອົາຊະ. ມາເບິ່ງວ່າສີຜົມມັນຊິອອກມາເປັນຈັ່ງໃດເນາະທຸກຄົນ. ຍ້ອມອີກຄັ້ງແລກໃນຊີວິດ ແຕ່ວ່າຮ້ອນແຮງຕອນນີ້. ບໍ່ເຄີຍຍ້ອມໃຫ້ຄົນອື່ນເລີຍ ມີແຕ່ໃຫ້ຄົນອື່ນຍ້ອມໃຫ້. ເອົາເລີຍເນາະ. ຮະ ເອົາຂ້າງໆນີ້ກ່ອນແບັງ. ຮະ ມັນຫຼາຍເດ້ ເອົາແຕ່ເທິງກໍພໍ. ໂອ້ ຂິວແທ້ວະ. ເອົາມາ ມາ ເຊຍ ເອົາໃສ່ເລີຍ ເອົາໃສ່ເລີຍ. ໂອເຄ ເອົາຊິຕ້ອຍໄປໃຫ້ມັນເປັນທີກ່ອນ. ຊິຕ້ອຍໄປທີກ່ອນ. ເອົາມືອັນກຳໃຫ້ແບບອັນ ຟອກເນາະທຸກຄົນ ຟອກປະມານ ໄດ້ຢູ່ ເຮົາເປັນຢູ່ ໄດ້ຢູ່ເນາະ. ຟອກປະມານ 30 ນາທີເນາະທຸກຄົນ. ຕອນນີ້ 8 ໂມງເນາະ. ໂອ້ ເຊຍ ອອກ ໄລ່ 8 ໂມງຍ່າງອັນ 13 ເລີຍ. ຂິວເກີນ ຂິວຈິງ. ຕອນກັດນີ້ໂຄດແຊບເລີຍ. ແຊບ ຕ້ອງພະຍາຍາມບໍ່ໃຫ້ມັນຖືກໜັງ ຖືກຄືເກົ່າເນາະ. ຖືກ ຖືກ ມັນຕ້ອງຖືກ. ອັນນີ້ກໍຍອມອະ ຍອມເລີຍ ຍອມເລີຍ. ເຂົ້ານີ້ກໍຖືກເນາະ. ເອີ ຖືກໄປໂລດ. ເອົາ ເພື່ອຄວາມຫຼໍ່ເນາະທຸກຄົນ ມັນອອກມາຊິເປັນຈັ່ງໃດວະ ຢາກຮູ້ເດ້ນີ້. ໂອ້ ນີ້ໂຫລະ. ຢ່າມັນ ໃຫ້ມັນກັດໂລດ. ເຮົາເຮັດເອງກໍປະຢັດເນາະ ແລ້ວກໍ ອັນນີ້ເບິ່ງມາ. ໂອ້ ຄັນຍອມຢູ່ຮ້ານນີ້ຈັກພັນ 2000 2000 ປາຍເດ້ ລ້ານປາຍນະ ລ້ານແປດບໍ່ວະ ຍອມ. ກັດຈັກເທື່ອອີກບໍ່? ຮະ? ກັດຈັກເທື່ອ? ກັດຈັກສອງເທື່ອ ເພາະຈະເຮັດໃຫ້ມັນເປັນສີເຫຼືອງທີ່ສຸດ. ຍ້ອມໄປມັນຈະເປັນສີເຫຼືອງໄປເນາະທຸກຄົນ ແລ້ວຕໍ່ໄປມັນກໍຈະແບບຈາງ ຈາງ ຈາງ ກັດໃຫ້ມັນສີມັນຜົມຕາຍກ່ອນ ແລ້ວເຮົາຈຶ່ງລົງສີໃສ່ເນາະ. ເປັນຮອງພື້ນໄດ໋ນີ້ ຢູ່ຫັ້ນເດ ມາ ມັນດົນເນາະ ມັນຊິເຄຍຈັ່ງຊີ້ນະທຸກຄົນ ເລີຍໃຫ້ແບ່ງເອົາຜີ ເອົາລອງ ລອງບີກ່ອນ ເອີ ລອງບີ ຈັບເລີຍ. ແບ່ງຈະໄປເປີດຊາລອນເນາະທຸກຄົນ ຖ້າວ່າຜ່ານສະເຕັບນີ້. ນີ້ເອົາຫວີໃສ່ແປັບດຽວ. ນີ້ ໂອເຄຢູ່ ໂອເຄຢູ່ ເອົາ ຈັດໄປ. ຄິດວ່າມັນຊິພໍເນາະ ກ່ອງດຽວທຸກຄົນ ມັນພໍຢູ່ດອກ. ໂອ້ ທາງຫຼັງຫຼາຍເກີນຜົມ. ເອົາ ເອົາຟອກໄດ້ສ່ຳໃດກໍເອົາມາ ມາ. ຜ່ານໄປ 15 ນາທີເນາະທຸກຄົນ ສີກໍເລີ່ມປ່ຽນໜ້ອຍໜຶ່ງ ບໍ່ຮູ້ວ່າຊິພໍຫຼືບໍ່ເນາະ. ບໍ່ພໍກໍຟອກເທື່ອໜຶ່ງ ແລ້ວກໍໄປຊື້ມາຕໍ່ ໄປຊື້ມາຟອກຕໍ່ນະ. ບໍ່ຮູ້ວ່າຊິມີບໍ່ຮ້ານອື່ນເນາະ ລອງເບິ່ງ ດຽວໄປແຖວໃກ້ໆນີ້. ບັດນີ້ເລີ່ມປ່ຽນສີຫຼາຍແລ້ວເນາະທຸກຄົນ ເບິ່ງ ແບ່ງໃສ່ແບບອັນນັ້ນເດ້ ແບບກະວ່າຊິສອງຮອບເນາະ. ບັດນີ້ຈະໃສ່ແບບຫຼາຍໆເດ້ ໃສ່ຕຸ້ຍຫຼາຍໆ ໃຫ້ແບບມັນອັນນັ້ນເລີຍ. ໂອ້ຍ ຄືຄຸຍແຈ່ວເລີຍນະ. ເອີ ຫຼາຍໆ ມັນກັດແບບຈະເທື່ອດຽວເນາະທຸກຄົນ. ເອີ ມັນເລີ່ມກິນຫຼາຍແລ້ວ. ຜ່ານໄປ 30 ນາທີເນາະທຸກຄົນ ເຮົາກໍຈະທາໄປເລື້ອຍໆໄປ ປະມານຊົ່ວໂມງໜຶ່ງເນາະ ເລື່ອນໄປເລີຍ. ສີມັນຍັງບໍ່ປ່ຽນດີນະ. ແບ່ງນີ້ໄປເປີດຮ້ານອັນຍ້ອມຜົມໄດ້ເລີຍໄດ໋ນີ້ ຫຼັງຈົບເຄສນີ້. ຍ້ອມໄດ້ເລີຍ. ແບ່ງບິວຕີ້ ບິວຕີ້ຊາລອນ ຕ້ອງເປັນເຈ້ແບ່ງເດ້. ກັດຄັກເວີຍ ແບບມັນກັດແບບແຊບສະໃຈນະທຸກຄົນ. ຕອນແລກມັນແບ່ງໃສ່ໜ້ອຍເດ້ ບໍ່ກັດດີ ບັດນີ້ແບບມັນກັດ ກັດ ກັດໄປລະ. ນີ້ຍ້ອມແລ້ວເນາະທຸກຄົນ ພໍດີບິກປ້ອມກໍມາ ດອກເຕີແດນ ດອກເຕີແດນ. ໂອ້ ສະບາຍດີ. ເຮັດຫຍັງ ບໍ່ໄດ້ຖ່າຍຄລິບຫວາຊ່ວງນີ້? ອໍ ບໍ່. ຊ່ວງນີ້ວຸ່ນເຮັດເພງໃໝ່ເດ້. ເອີ ເຮັດບໍ່ ເຮັດເພງ. ປ່ອຍມື້ໃດເກາະ ເພງໂຕ? ທີ 20 ເດີທຸກຄົນເດີ. ເພງຕີເດີ. ເອີ ເພງອີ່ຫຍັງເກາະ ສະປອຍແດ່ຕິ. ເໝືອນຕາຍທັງທີ່ຫາຍໃຈ. ມ່ວນເດ້. ຫ້ວຍ ຕິດລິຂະສິດຕິ ໂອ້ຍ. ຕິດດອກ 10 ວິເນາະ. ເສົ້າ ເສົ້ານີ້. ໂອເຄ ໂອເຄ ພໍ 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 ດຽວຕິດລິຂະສິດ. ຕິດລິຂະສິດ ເຄມ ເຄມເລີຍເນາະ. ໂອ້ ຖ່າຍຄລິບຈັກນາທີ ຄລິບຍ້ອມຜົມເວີຍ. ຄລິບຍ້ອມຜົມ ດຽວປ່ຽນສະໄຕ ຍ້ອມເອງ. ງົບອັນນີ້ 300,000 ເດ້ນີ້ ງົບ 300,000 ກີບ. ຍ້ອມໃນຂາດນີ້ມັນກໍເທົ່າໃດວະ? ລ້ານກວ່າເດ້. ອໍ ມັນກໍປະຢັດໄປ ປະຢັດກວ່າແລ້ວ. ຊ່ວງນີ້ກໍຊັອດແດ່ເດ້. ເອີ ມັນກໍເຮັດຫຍັງໄດ້ເຮົາກໍປະຢັດເນາະ. ໃຫ້ແບ່ງຊາລອນ ໃຫ້ກະເຈ້ກັນຢູ່ນີ້. ເອົາ ມາແຕ່ໃສໂຕ ມານອນນີ້ຫວາ? ແມ່ນ ມື້ນີ້ມີວຽກເນາະ ກໍເລີຍມານອນພັກຢູ່ສະຕູຊົ່ວຄາວ. ມາເຮັດເພງຕິ? ກໍແມ່ນ ຖືໂອກາດມາເຮັດເພງເລີຍ. ປີນີ້ມີແນວເຮັດຢູ່ດອກເນາະ ດຽວຊິຖ່າຍໃຫ້ເບິ່ງ. ບໍ່ ປ້ອມປີນີ້ຊິປ່ອຍຈັກເພງຫວາ? ຕາມເຮົາເຮັດແລ້ວປະມານຫົກເພງ. ຫົກເພງ. ປ່ອຍຮອດປະມານເດືອນ 8 ເດືອນ 9 ປະມານນີ້. ເບິ່ງ ບາງທີກໍແຕ່ງຕໍ່ອີກເນາະ. ໂຕເດ້ ຊິປ່ອຍຈັກເພງປີນີ້? ປ່ອຍໄປໄດ້ເນາະ. ປ່ອຍໄປຈັກເພງແລ້ວປີນີ້? ສອງ ສອງເພງ. ເອີ ຄືກັນ ອ້າຍກໍປ່ອຍ MV ເພງດຽວ. ເພງໄວໆ ນິດໜຶ່ງ ເພງຊ້າ. ຮະ? ເພງໄທກາຕູນ. ເອີ ເພງຊ້າເພງນີ້. ໂອ້ ແປ້ງກໍໄປນັ້ນເນາະທຸກຄົນ ຍ້ອມໄປຊົ່ວໂມງໜຶ່ງເລີຍເດ້ນີ້. ນີ້ຊົ່ວໂມງໜຶ່ງ ປະໃຫ້ມັນຟອກດີໆ ມັນເລີ່ມເປັນສີເຫຼືອງແລ້ວ. ໂອເຄນີ້ເນາະ. ແນວຕົວນີ້ແລັບບໍ່ມີເນາະ. ຮະ ນີ້ ໄດ້ຢູ່ ດຽວຖ້າມັນເນາະ ແລ້ວຈຶ່ງລົງ. ຊິມາຕໍ່ ຮະ ເອົາ ເອົາ ຍ້ອມແລ້ວເນາະທຸກຄົນ ດຽວມັນເປັນສີ ແຕ່ກໍໄດ້ຢູ່ເນາະ. ບັດນີ້ລົງສີບົວໃສ່ເລີຍ ໄຟນອລ. ເອົາ ແປ້ງບິວຕີ້ ບິວຕີ້ຊາລອນ ທັບດ້ວຍຜູ້ຍິງແລ້ວບໍ່? ສີບົວ. ເອົາ ຈັກຊິເປັນຈັ່ງໃດນີ້? ວ່າແຕ່ວ່າແລ້ວງານນີ້ນະ ທັບຈະຜູ້ຍິງເດ້ ທັບຍ້ອມໃຫ້ຜູ້ຍິງ. ຍ້ອມໃຫ້ບັກຕາໄປໂຊກໍຄັກເດ້ນີ້ຕາ. ເອີ ແຕ່ຕອນນັ້ນບັກຕາຍ້ອມຜົມກໍຂາວ ອີ່ຫຼີເດ້. ເອີ ຕອນນັ້ນເຄີຍຍ້ອມເນາະ ເອົາຢູ່ຕິກຕັອກ. ແຕ່ນີ້ມັນຍັງແບບ ມັນຟອກ ມັນກິນສ່ຳນີ້ເນາະທຸກຄົນເດ້. ປົກກະຕິມັນຕ້ອງຟອກສອງເທື່ອນີ້ ມັນຈະແບບອັນນັ້ນເລີຍ. ອັນນີ້ມັນກໍເປັນດຳ ໃສ່ເລີຍ ແປ້ງ ເອົາ ຈັດໄປ. ບົວເນາະທຸກຄົນເນາະ ບົວແທ້ບົວວ່າເລີຍ. ແລ້ວບົວ ແລ້ວບົວວ່າ ດີແລ້ວ ໃຫ້ມັນບົວນີ້ເດ້. ມັນບົວແລ້ວແບບຕອນແລກມັນຈະເຂັ້ມໆກ່ອນເນາະ ມັນຈະເປັນ ອັນນີ້ເປັນພິງພາສເທວ. ເອີ ມັນບົວຍ້ອນອັນນີ້ຊື່ ມັນເຮົາລ້າງອອກ ຄົນມັນຊິອ່ອນໆນະ. ເອີ ມັນບົວຍ້ອນອັນນີ້ນະ. ຕົວນີ້ເຮັດມາໄດ້ 2 ຊົ່ວໂມງກວ່າແລ້ວ ແຕ່ 7 ໂມງ 8 9 10 ເກືອບ 3 ຊົ່ວໂມງແລ້ວເນາະທຸກຄົນ. ຂ້າງໜ້ານີ້ໂອເຄແລ້ວອະ. ແຕ່ຂ້າງຫຼັງ ເชี่ຍ ໂຄດບົວເລີຍ. ຄັນຜົມຈະຫຼຸດອອກນີ້ເຮັດຈັ່ງໃດອີກ? ບໍ່ຫຼຸດ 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 ໄດ້ຢູ່. ບໍ່ ເອົາໄປເອົາມາແລ້ວມັນຫຼຸດອອກ. ເອີ ຄືແບບລວກຂົນໄກ່ອະນະ. ມີແຕ່ໃສ່ໝວກແຫຼະ. ແບງກີ້ເປັນຄົນເຮັດເນາະ ແບງກີ້ຊາລອນ. ເອີ ມີນາມວ່າແບງກີ້ຊາລອນບິວຕີ້. ເອົາ ສີໃໝ່ເນາະທຸກຄົນ ລອງຄອມເມັນມາເບິ່ງເນາະ. ດຽວຖ້າແປັບໜຶ່ງແລ້ວກໍຊິໄປອັນນັ້ນອອກ ໄປລ້າງອອກ ສະຜົມ ແລ້ວກໍເປົ່າໃຫ້ແຫ້ງເນາະ. ມາເບິ່ງກັນວ່າຊິເປັນຈັ່ງໃດທຸກຄົນ. ຍ້ອມຜົມຄັ້ງແລກໃນຊີວິດ ໃຫ້ແບງຍ້ອມເປັນຄັ້ງແລກຄືກັນ. ນີ້ ຮຽບຮ້ອຍແລ້ວທຸກຄົນ ສີບົວ. ນີ້ ມັນໄດ້ວ່າ 360,000 ກີບເນາະ 14 ດອນກວ່າ ຫຼືວ່າ 400 ປາຍບາດ 460 ບາດ. ເອີ ໂອເຄວ່າ ເປັນນຳແບງຍ້ອມໃຫ້ຕິນີ້ ເປັນນຳແບງກີ້ ກໍໂອເຄເລີຍ. ໂອ້ຍ ຄັກວ່າ. ນີ້ ນິວລຸກ ຄອມເມັນມາເບິ່ງເນາະທຸກຄົນວ່າຄືບໍ່ເນາະ. ຄືຢູ່ຫວາ? ຮະ? ໃສ່ຄືຢູ່. ໂອ້ ຄືຢູ່ ໄອ້ເທ່ວ່າຄືຢູ່ ໄດ້ຢູ່ເນາະ. ຮູ້ສຶກວ່າຂາວຂຶ້ນເລີຍເວີຍ. ນີ້ ຄອມເມັນມາເບິ່ງເນາະທຸກຄົນ. ຕອນແລກຊິເອົາສີເທົາເດ້ ແຕ່ແບງໜ້າຈະເອົາສີເທົາແມ່ນບໍ່? ແບງ ໂອ້ຍ ເຊື່ອແຕ່ອ້າຍນະ ດຽວອ້າຍເຮັດໃຫ້ຄືນ. ດຽວເຮັດໃຫ້ພີ່ບິວຕີ້ແອນຊາລອນ ດຽວປ່ຽນກັນເນາະ. ບາຍບາຍທຸກຄົນ ເຈີກັນຄລິບໜ້າທຸກຄົນ. ງົບ 360,000 ກີບເນາະທຸກຄົນ. ເອົາ ບາຍບາຍເດີທຸກຄົນ ດີກວ່າປະຢັດເງິນໄປຫຼາຍເຕີບເລີຍ ລ້ານກວ່າເນາະ. ບາຍບາຍທຸກຄົນ ເຈີກັນເດີທຸກຄົນ ບາຍບາຍ.